ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ທີ່ດິນແດນສາມແຈເມືອງ ຫຼືວ່າພາສາລາວເອີ້ນວ່າສາມແຈເມືອງ ກໍຄືເປັນຊາຍແດນລະຫວ່າງເມືອງລອງ, ເມືອງວຽງພູຄາ ແຂວງຫຼວງນ້ຳທາ ແລ້ວກໍເມືອງເມິງ ແຂວງບໍ່ແກ້ວເນາະ. ດິນແດນແຖບນີ້ເນາະ ບໍ່ມີຜູ້ຄົນ ຫຼືວ່າບໍ່ມີມະນຸດຖືກລົບກວນມາເປັນເວລາຫຼາຍໆສິບປີ ຕັ້ງແຕ່ສົງຄາມຝຣັ່ງເສດເນາະ. ນ້ອຍຄົນເນາະ ມີແຕ່ຄົນໃນພື້ນທີ່ເນາະ ດົນໆຈະມາທີໜຶ່ງ. ແລ້ວກໍກົມເຮົາຈະເປັນກົມແລກໆໃນປີນີ້ທີ່ມາໃນຈຸດນີ້ເນາະ ຄືເຮົາມາຈັບປາ ມາຫາອາຫານກັນທຸກຄົນ. ແຕ່ວ່າເສັ້ນທາງທີ່ເຮົາມານີ້ ໂອ້ ເປັນ ອອກຈາກບ້ານມາປະມານ 9 ໂມງເຄິ່ງເນາະ ມາຮອດພີ້ປະມານ 1 ໂມງເຄິ່ງຕອນແລງເນາະ. ໃຊ້ເວລາຫຼາຍຊົ່ວໂມງເນາະ ຍ່າງຈົນຄິດບໍ່ອອກວ່າ ຢາກໃຫ້ເຫັນບັນຍາກາດທີ່ເຮົາເດີນທາງມາເນາະ. ໂອ້ ໂຄດລຳບາກເລີຍ ແຕ່ວ່າມັນຖ່າຍລຳບາກເນາະ. ຕອນນີ້ເຮົາກໍມາເຖິງຈຸດທີ່ເຮົາຊິພັກຜ່ອນຄືນນີ້ ຫຼັງຈາກທີ່ເຮົາຊິກິນເຂົ້າທ່ຽງ ແລ້ວກໍເຮົາກໍຊິເຮັດແພເພື່ອຈັບປາເນາະ. ນີ້ເຫັນບໍ່? ທາງຫຼັງນີ້ຈະເປັນແມ່ນ້ຳເດີທຸກຄົນເດີ. ປາໂຄດຫຼາຍທຸກຄົນ. ຄລິບນີ້ຕ້ອງລຸ້ນໄປນຳກັນ ເພາະວ່າເຮົາຈະມານອນເປັນເວລາປະມານ 2 ວັນ 2 ຄືນ 3 ວັນເນາະທຸກຄົນ. ລຸ້ນໄປນຳກັນ ຕື່ນເຕັ້ນຄືກັນ. ແລ້ວກໍອັນນີ້ຈະເປັນຄັ້ງແລກທີ່ເຮົາມາຈຸດນີ້ເນາະ ຄືອາວຄົນໜຶ່ງເຄີຍມາແລ້ວທຸກຄົນ. ຕອນນີ້ເຮົາກໍນັ່ງພັກຜ່ອນຢູ່ ເຈີກັນແລ້ວກໍລຸ້ນໄປນຳກັນທຸກຄົນ. ຕ້ອງຕື່ນເຕັ້ນແນ່ນອນຄລິບນີ້ເນາະ. ແລ້ວເຈີກັນທຸກຄົນ. ຕອນນີ້ເຮົາມາຕັດໄມ້ໄຜ່ເນາະ ເພື່ອເຮັດແພຈັບປາຕອນກາງຄືນທຸກຄົນ. ເພາະວ່າເຮົາຊິວາງມອງໄວ້ ແລ້ວກໍຕອນຄ່ຳແບບນີ້ເຮົາກໍຊິໄປເລາະປ່າເນາະ. ຕອນນີ້ຕ້ອງແຂ່ງກັບເວລາ ເພາະວ່າຕອນນີ້ເປັນເວລານີ້ເນາະ 3 ໂມງຍ່າງແລ້ວ 3 ໂມງແລງທຸກຄົນ. ຕ້ອງແຂ່ງກັບເວລາທຸກຄົນ. ໂອເຄ ໂອເຄ ແລ້ວເຈີກັນເນາະ. ເອົາລະທຸກຄົນ ຫຼັງຈາກທີ່ເຮົາໃຊ້ເວລາປະມານ 1 ຊົ່ວໂມງກວ່າໆເນາະ ເຮືອແພຂອງເຮົາກໍສຳເລັດເປັນທີ່ລຽບຮ້ອຍເນາະ. ຂັ້ນຕອນຕໍ່ໄປກໍຄືເຮົາຊິໄປຈັບປາໂດຍມອງນີ້ ເຮົາຊິໄປວາງໄວ້ເນາະ ຊິໄປວາງໄວ້ແລ້ວຕອນຄ່ຳ ຕອນຄືນເນາະ ເຮົາຊິໄປເບິ່ງມັນ ຊິໄປຢາມມັນອີກທີໜຶ່ງເນາະ. ຕອນນີ້ນີ້ມານຳກັນສາມຄົນເນາະ ທີມງານຂອງເຮົາ. ອັນນີ້ກໍອ້າຍເຂີຍ ແລ້ວກະເປັນອາວເນາະ. ນີ້ ເຮົາຊິໄປຈັບປາກັນທຸກຄົນ. ໂອ້ ສຸດຍອດເລີຍ ນີ້ເນາະ. ບໍ່ແມ່ນໄປຈັບປາແລ້ວ ເຮົາໄປວາງໄວ້ເນາະ ໄປວາງມອງໄວ້ ແລ້ວກະຫຼັງຈາກທີ່ວາງມອງລຽບຮ້ອຍແລ້ວກໍ ເຮົາກໍຊິໄປເລາະປ່າລຸຍປ່າຕໍ່ເນາະ ປະມານ 8-9 ໂມງກາງຄືນກັບມາຢາມອີກທີໜຶ່ງເນາະ. ເຊື່ອວ່າໄດ້ຫຼາຍແນ່ນອນເນາະ ເພາະວ່າໃນຂົງເຂດນີ້ ຢ່າງທີ່ບອກໄປເມື່ອກີ້ເນາະ ບໍ່ມີຜູ້ຄົນ ບໍ່ມີມະນຸດເຂົ້າມາເປັນເວລາຫຼາຍໆສິບປີແລ້ວເນາະ. ດົນໆຈະມີຜູ້ຄົນຈາກຄົນທ້ອງຖິ່ນເນາະ ເຂົ້າມາປີລະກົມສອງກົມເນາະ. ໂອເຄ ແລ້ວເຈີກັນທຸກຄົນ. ໄປ. ຄວາມເລິກຂອງມັນນີ້ສຸດຍອດພີ່ນ້ອງ. ເດີ ໃບອັນນີ້ປະມານ 3 ແມັດປາຍ ເຊເບິ່ງ ນີ້ເນາະ ບໍ່ສຸດ. ໂອ້ ນີ້ແຫຼະທຸກຄົນ ວິຖີຊີວິດເນາະ ໃນສາມຫຼ່ຽມ ຫຼືວ່າສາມແຈເມືອງທຸກຄົນ. ເປັນພື້ນທີ່ທີ່ຄົນບໍ່ຄ່ອຍເຂົ້າມາ ບໍ່ແມ່ນບໍ່ຄ່ອຍເຂົ້າມາແຫຼະ ເປັນປ່າ ຫຼືວ່າທຳມະຊາດແຖວນີ້ ມັນໄດ້ນອນຫຼັບມາເປັນພັນໆປີແລ້ວທຸກຄົນ. ແຕ່ວ່າຊ່ວງໜຶ່ງເນາະ ຊ່ວງອັນນັ້ນເນາະ ແມ່ນຫຍັງກໍ ຝຣັ່ງເສດເຂົ້າມາລ່າອານານິຄົມເນາະ ມາປະມານປີ 1893 ຫາປີ 1954 ເນາະ ກະມີປະມານຊ່ວງປີສອງປີເນາະ ຈະມີເນາະ ຈະມີທະຫານແມ່ນຫຍັງເຂົ້າມາ. ແຕ່ເຫຼືອນັ້ນແລ້ວກະມັນກໍນອນມາງຽບສະຫງົບມາທຸກຄົນ. ປີນີ້ໜ້າຈະແມ່ນກຸ່ມເຮົາເປັນກຸ່ມແລກເນາະ ທີ່ມາເຖິງຈຸດນີ້. ຕິດຕາມຍາວໆໄປກັບເລື່ອງລາວການໃຊ້ຊີວິດຢູ່ໃນປ່າແຫ່ງນີ້ທຸກຄົນ. ນີ້ທຸກຄົນ ເຮົາຈະວາງມອງໄວ້ແບບນີ້ເນາະ ມາຕັດສາຍນ້ຳນີ້ເລີຍ ວາງຕັດໄວ້ ແລ້ວກໍອີກປະມານຕອນຄືນເນາະ ຫຼັງຈາກທີ່ເຮົາວາງແລ້ວກໍຊິໄປໂລະປາເນາະ ແລ້ວກໍເຮົາຈຶ່ງມາຢາມຕອນຄືນອີກທີໜຶ່ງ. ເຮົາມາລຸ້ນນຳກັນວ່າມັນຈະໄດ້ປາສ່ຳໃດເນາະ ມີໂຕໃຫຍ່ບໍ່. ໂອເຄ ເຈີກັນທຸກຄົນ. ສະບາຍດີທຸກຄົນ ຕອນນີ້ເນາະ ຫຼັງຈາກທີ່ເຮົາໄປເດີນປ່າມາ ເຮົາກໍກັບມາແລ້ວເນາະ ກັບມາທີ່ບ່ອນທີ່ເຮົາຈະຕັ້ງແຄມເນາະ. ແຕ່ວ່າຄືບັນຫາກໍຄືເຮົາໄປຄ່ຳໂພດເນາະ ເຮົາໄປຕອນປະມານ 6 ໂມງແລງເນາະ ເພາະວ່າເຮົາມັວແຕ່ໃສ່ມອງຢູ່ ແລ້ວກໍມັນບໍ່ທັນເນາະ ກໍເລີຍວ່າຊ່ວງທີ່ເຮົາໄປຫັ້ນ ສັດມັນເຂົ້າໄປນອນໝົດແລ້ວເນາະ ກໍເລີຍວ່າບໍ່ໄດ້ມີຫຍັງຈັກໂຕ. ເຮົາຊິໄປລຸ້ນເບິ່ງອ້າຍເຂີຍກັບອັນນັ້ນເນາະ ອາວເນາະ ວ່າໄດ້ຈັກໂຕເນາະ ໄປລຸ້ນນຳກັນທຸກຄົນ. ໂອ້ຍ ນີ້ ພີ່ເນາະ ອີບູບາທາເຊ ອີບູບາທາເຊເລີຍ. ອາເຈບເດີສັງ. ນີ້ເຂົາມາກ່ອນ ເຂົາມາເຖິງກ່ອນ ແລ້ວກໍກຳລັງເຮັດເຂົ້າຫຼາມຢູ່. ນີ້ເຂົ້າຫຼາມສາມບັ້ງ ສີ່ບັ້ງ. ອາເຈບເດີ ໂນເດ ອາບາໂກເບີ. ບໍ່ໄດ້ຈັກໂຕ ມື້ນີ້ບໍ່ໄດ້ຈັກໂຕ ເພາະວ່າເຮົາໄປຄ່ຳໂພດເນາະ ເຮົາເຮັດເຮືອແພ ແລ້ວກໍມັນຊິຈົມນ້ຳນະ ກໍເລີຍວ່າ ອັນນັ້ນເຮົາມ້າງ ແລ້ວກໍມາແປງອີກ ແລ້ວກໍເລີຍມາເສຍເວລາຢູ່ຫັ້ນເນາະ. ອີກຢ່າງຄ່ອນຂ້າງໄກແດ່ ແລ້ວກະເຮົາມາຮອດຕອນປະມານ 2 ໂມງ ປະມານ 2 ໂມງນີ້ແຫຼະ ກໍເລີຍວ່າມັນຄ່ຳໄປ. ບໍ່ເປັນຫຍັງເນາະ ດຽວມື້ອື່ນເອົາໃໝ່ ມື້ຕອນເຊົ້າ ແລ້ວກະມື້ອື່ນຕອນຄ່ຳເນາະ. ຄືເຂົາຈະໄດ້ຢູ່ກະ ໝົວຫອຍໝາ ຄືລາລາ ມາຫອຍລະ ເນາະ ຄືທີ່ຈິງເຮົາຊິໄປຢາມມອງກ່ອນ ແຕ່ວ່າຫິວເຂົ້າແຮງເນາະ ເພາະສະນັ້ນເຮົາຊິກິນເຂົ້າເອົາແຮງກ່ອນມື້ນີ້ນະ ກິນເຂົ້າເອົາແຮງແລ້ວກະຈຶ່ງໄປເນາະ. ນີ້ ມື້ກີ້ເຮົາໄດ້ປາໂຕໜຶ່ງ ເຫັນບໍ່ ກຽມປີ້ງລະ. ນີ້ ປາ ກິນປາໂຕນີ້ກໍພໍເນາະ ຄືນນີ້ເນາະ ເພາະວ່າເຮົາມາສາຍໂພດ ແລ້ວກໍຫຼັງ ຫຼັງຈາກທີ່ກິນເຂົ້າອີ່ມແລ້ວ ເຮົາຊິໄປເອົາປາເນາະທຸກຄົນ ໄປຢາມມອງນະ. ໂອເຄ ໂອເຄ ແລ້ວເຈີກັນທຸກຄົນຕອນກິນເຂົ້າ. ຄືຕອນນີ້ເນາະ ພວກເຮົາພັກເອົາແຮງ ລໍກິນເຂົ້າເນາະ ເພາະວ່າອິດເມື່ອຍຈາກການເດີນທາງໝົດມື້ມື້ນີ້ນະ. ນີ້ ເຮົາຊິກິນແບບເບົາໆໄປກ່ອນ ເພາະວ່າບໍ່ທັນໄດ້ໄປຫາມີຫຍັງເນາະ ເພາະວ່າມັນຄ່ຳກ່ອນທຸກຄົນ. ນີ້ມີປີ້ງປາ ປີ້ງປາເດີທຸກຄົນເດີ. ນີ້ກໍປີ້ງປາ ແລ້ວກໍເຂົ້າຫຼາມເນາະ ເອົາພໍມີແຮງກ່ອນ. ຫຼັງຈາກກິນເຂົ້າອີ່ມແລ້ວ ເຮົາຈຶ່ງໄປຢາມມອງອີກທີໜຶ່ງທຸກຄົນ. ນີ້ບັນຍາກາດ ຟັງສຽງນ້ຳໄຫຼ ຟັງສຽງກົບຮ້ອງ ທຳມະຊາດອ້ອມຂ້າງສຸດຍອດເລີຍພີ່ນ້ອງ. ນີ້ ໂອ້ ເຮົາຈະກາງເຕັນນອນໃນນີ້ເນາະ ເຫັນບໍ່ ເຂົ້າຂອງຂອງເຮົາ. ໂຊກດີຢ່າງໜຶ່ງກໍຄືເຮົາມີເຕັນເນາະ ເພາະສະນັ້ນເຮົາບໍ່ຕ້ອງເຮັດກະທ່ອມເລີຍ ມັນສະດວກ. ໂອ້ ນີ້ທຸກຄົນ ເຮົາຊິກິນງ່າຍໆເນາະ ເພາະວ່າເຮົາບໍ່ທັນໄປຫາອາຫານແທ້ໆມື້ນີ້ນະ ມາຄ່ຳໂພດ ເພາະວ່າຄ່ອນຂ້າງໄກພີ່ນ້ອງເອີຍ. ນີ້ກິນເຂົ້າຫຼາມ ເຂົ້າຫຼາມ ປາ. ນ້ອຍ ແລ້ວກໍປາໃຫຍ່ຕົວໜຶ່ງ ນີ້ທຸກຄົນ ກິນງ່າຍໆ ກິນຢູ່ປ່າ ກິນມີບໍ່ແຊບໝົດແຫຼະ. ອັນນີ້ນີ້ກິນຕ້ອນຮັບປ່າໃນມື້ນີ້ ຄືນນີ້ ຫຼັງຈາກກິນເຂົ້າອີ່ມແລ້ວຈຶ່ງລຸຍຕໍ່ອີກທີໜຶ່ງທຸກຄົນ. ໄດ້ຍິນສຽງນ້ຳໄຫຼເນາະ ພຸ້ນໂນ້ນ. ນີ້ ອັນນີ້ກໍເປັນປາປີ້ງສະໄຕຂອງຄົນຊົນເຜົ່າ ຢູ່ໃນຈະມີເຜັດ. ເວລາໄປປ່າເນາະ ເຮົາຊິບໍ່ຈຳເປັນຕ້ອງເອົາໝໍ້ໄປ ນີ້ຕ້ອງເອົາໄມ້ໄຜ່ແບບນີ້ເນາະ ຕັດໄມ້ໄຜ່ແບບນີ້ ແລ້ວກໍຍັດເຂົ້າສານໃສ່ ແລ້ວກໍເອົານ້ຳໃສ່ ແລ້ວກໍກິນໄດ້ເລີຍ ບໍ່ກິນໄດ້ ໄປເຜົາແລ້ວກໍກິນໄດ້ເລີຍເນາະທຸກຄົນ. ນີ້ ເອົາລະທຸກຄົນ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ຕອນນີ້ເຮົາກໍຈະເດີນທາງລຸຍຕໍ່ ຄືລຸຍທາງນ້ຳ. ສ່ວນຕອນນີ້ນະ ເມື່ອກີ້ລຸຍທາງປ່າ ຕອນນີ້ກິນເຂົ້າເອົາແຮງ ລຸຍທາງນ້ຳ. ລຸ້ນໄປນຳກັນວ່າເຮົາຊິໄດ້ປາຈັກໂຕເນາະ. ເຮົາໄປຢາມຕອນນີ້ເທື່ອໜຶ່ງ ແລ້ວກໍຕອນເຊົ້າໆ ບໍ່ແມ່ນຕອນເຊົ້າ ຕອນເຊົ້າຫຼັງຈາກທີ່ເຮົາໄປເລາະປ່າກັບມາແລ້ວໄປຢາມອີກທີໜຶ່ງ ແລ້ວກໍວາງໄວ້ເນາະ ວາງໄວ້ ວາງໄວ້ຈົນກວ່າເຮົາຊິກັບບ້ານ ເພາະວ່າເຮົາຊິນອນປະມານ ຍັງບໍ່ແນ່ຄືກັນເນາະ ຢ່າງໜ້ອຍກໍປະມານ 3 ຄືນ 3 ຄືນທຸກຄົນ. ນີ້ລຸຍທາງນ້ຳ ນີ້ ນ້ຳໃຫຍ່ເລິກເດີທຸກຄົນ 6 ແມັດ 6 ແມັດຂຶ້ນເມືອ ຄວາມເລິກຂອງມັນ. ນີ້ມຶງເປັນຈັ່ງໃດ? ໂອ້ ຕອນຄ່ຳນີ້ຈະວິນຫົວນິດໜຶ່ງ ເພາະວ່າເຮົາສັງເກດແບບຈຸດໄລຍະໄກບໍ່ໄດ້ ກໍເລີຍວ່າເດີນທາງນ້ຳແລ້ວກໍຄ່ອນຂ້າງວິນຫົວພີ່ນ້ອງ. ເທຫຍັງມີອະ? ເທຫຍັງ? ນີ້ ອັນນີ້ເປັນອ້າຍເຂີຍ ແລ້ວກະທາງທ້າຍເປັນອ່າວເນາະ. ຕອນນີ້ເມື່ອກີ້ເຮົາພາຍເມື່ອຍໂພດ ເປັນຕາກ້ອງ. ໜາວເດີພີ່ນ້ອງເດີ ໜ້າໜາວແບບນີ້ ສຸດຍອດເລີຍ. ເຮົາຍັງບໍ່ທັນໄດ້ລົງນ້ຳອັນນັ້ນລະ ໜາວລະ. ໂອ້. ໂອເຄທຸກຄົນ ຕອນນີ້ເຮົາກໍມາເຖິງແລ້ວເນາະ ມາເຖິງໝ່ອງຂອງເຮົາແລ້ວ. ໄປທາງເຮົາ ໄປຢູ່ເຮົາ ມາຊື່ ຖືກສອງໂຕທຸກຄົນ ດຽວນີ້ ມັນເຮົາໃສ່ບ່ອນເລິກໂພດເນາະ ປາມັນຂຳຢູ່ທາງເທິງໝົດ ເພາະວ່າໝ່ອງເຮົາມັນສັ້ນນະ. ນີ້ ຕອນນີ້ໄດ້ປາສອງສາມໂຕ ສີ່ໂຕນີ້ແຫຼະ ປະມານໂລໜຶ່ງ ແຕ່ວ່າບ່ອນທີ່ເຮົາໃສ່ນີ້ມັນຈະເລິກໂພດ ເພາະສະນັ້ນເຮົາຊິຍ້າຍບ່ອນ ເຮົາຊິໄປຫາບ່ອນທີ່ຕື້ນໆໜ້ອຍໜຶ່ງ ເໝາະກັບໝ່ອງເຮົາ. ຕອນນີ້ພວກເຮົາກໍກັບມາເຖິງນີ້ເນາະ ທີ່ພັກຂອງເຮົາເນາະ ນີ້ແຫຼະທຸກຄົນ ແຕ່ວ່າບ່ອນທີ່ເຮົາໄປໃສ່ໝ່ອງຫັ້ນ ມັນຄ່ອນຂ້າງເລິກໂພດ ແລ້ວກໍເລີຍບໍ່ໄດ້ເນາະ. ນີ້ໄດ້ແຕ່ປາສີ່ໂຕ ແຕ່ວ່າສີ່ໂຕນີ້ກໍປະມານໂລປາຍແລ້ວທຸກຄົນເດີ ຄ່ອນຂ້າງໃຫຍ່. ນີ້ ເວລາເບິ່ງຢູ່ກ້ອງມັນຈະນ້ອຍ ແຕ່ວ່າມັນຈະໃຫຍ່ເດີທຸກຄົນເດີ. ນີ້ແຫຼະ ບໍ່ເປັນຫຍັງເດີ ມື້ອື່ນຕອນເຊົ້າໄປຢາມອີກທີໜຶ່ງ ແຕ່ວ່າຕອນເຊົ້າໆປະມານ 3-4 ໂມງ 4 ໂມງ ພວກເຮົາກໍຈະເຂົ້າປ່າທຸກຄົນ. ນີ້ແຫຼະທຸກຄົນ ປະມານໂລປາຍ ໂລປາຍ. ຕອນນີ້ທີມງານຂອງເຮົາກຳລັງພັກຜ່ອນ. ນີ້ເນາະ ເຮົາຈະນອນພັກຢູ່ນີ້ແຫຼະ. ສະບາຍດີຕອນເຊົ້າທຸກຄົນເນາະ ຕອນນີ້ກໍຕື່ນມາພ້ອມກັບຄວາມໜາວເຢັນສຸດຍອດເລີຍ. ຕອນນີ້ເຮົາກຽມເຂົ້າຫຼາມ ຕັດເອົາເຂົ້າຫຼາມຄົນລະໜ້ອຍເນາະ ເພື່ອເປັນອາຫານໃນລະຫວ່າງເດີນທາງລຸຍປ່າຕອນເຊົ້າໆແບບນີ້ເນາະ. ພຸ້ນແຫຼະ ປະມານ 12 ໂມງທ່ຽງພຸ້ນແຫຼະ ເຮົາຈຶ່ງກັບມາເນາະ. ແລ້ວກໍເວລາເຂົ້າປ່ານີ້ ເຮົາຈະໄປຄົນລະທິດຄົນລະທາງກັນທຸກຄົນ ແຍກທາງກັນໄປ. ນີ້ບັນຍາກາດຕອນເຊົ້າ ດຽວຕອນເຊົ້າລຸ້ນໄປນຳກັນວ່າເຮົາຈະໄດ້ແມ່ນຫຍັງເນາະ. ນີ້ແຫຼະບັນຍາກາດຍາມໜາວເຢັນກັບທຳມະຊາດທີ່ຜູ້ຄົນບໍ່ຄ່ອຍເຂົ້າມາເນາະ ເປັນແຕ່ໝອກ ໄດ້ຍິນສຽງນ້ຳໄຫຼ. ນີ້ແຫຼະທຸກຄົນ ໂອເຄ ແລ້ວເຈີກັນ ລຸ້ນໄປນຳກັນທຸກຄົນ. ຍິງຮອກຕົກທຸກຄົນ ບໍ່ຮູ້ວ່າມັນຕົກຈຸດໃດ. ບໍ່ເຫັນ. ນີ້ທຸກຄົນເຫັນເລືອດເນາະ. ນີ້ ບໍ່ຮູ້ວ່າມັນໄປຕົກທາງໃດວະ ຊອກໄມ່ເຫັນ. ເອົາລະທຸກຄົນ ຕອນນີ້ເນາະ ເຮົາກັບມາຈາກການໄປເລາະປ່າມາແລ້ວນີ້ ແຕ່ວ່າບໍ່ໄດ້ຫຍັງເລີຍວັນນີ້ເນາະ. ນີ້ເນາະ ຊິໄດ້ກິນປາ ຊິໄດ້ກິນ ນີ້ ຮອກໂຕນີ້ກັບປາເນາະ. ນີ້ກໍປະມານ 3 ຂີດເດີ ໂຕໃຫຍ່ເດີທຸກຄົນເດີ. ນີ້ ຊິໄດ້ກິນຍ່າງປາຄືເກົ່າແຫຼະທຸກຄົນ. ແຕ່ວ່າຕອນນີ້ເນາະ ຫຼັງຈາກທີ່ເຮົາກັບມາຮອດເນາະ ເຮົານີ້ເຮັດເຂົ້າຫຼາມສຸກແລ້ວ ເຮົາຊິໄປປ່າ ບໍ່ແມ່ນຊິໄປປ່າ ຊິໄປນ້ຳເນາະ ຊິໄປເອົາມອງເນາະ ຄືໂຕນີ້ເນາະ. ໂຕນີ້ນີ້ ໂຕຈຸດທີ່ເຮົາວາງໄວ້ພີ້ເນາະ ມື້ຄືນນີ້ ແລ້ວກະໄດ້ປະມານຫ້າຫົກໂຕ ເຫັນບໍ່? ແລ້ວກໍຕອນນີ້ເຮົາຊິໄປເອົາມອງໂຕນັ້ນຂຶ້ນມາ. ໂອ້ຍ ສຸດຍອດທຸກຄົນ ຍ້ອນວ່າເຮົາເປັນພື້ນທີ່ທີ່ເຮົາບໍ່ຄຸ້ນເຄີຍ ແລ້ວກໍເຮົາບໍ່ສາມາດຮູ້ວ່າສັດຢູ່ຈຸດໃດຫັ້ນນະ ກໍເລີຍວ່າຄ່ອນຂ້າງຍາກທຸກຄົນ. ທີ່ຈິງມັນກໍມີຫຼາຍຢູ່ ແຕ່ວ່າຫາຍາກເດີທຸກຄົນເດີ. ຕອນນີ້ເຮົາຊິໄປເອົາມອງກ່ອນ. ເຮີ້ຍ ໜາວ ໜາວ ເອີຍ ເອີຍ ທຸກຄົນ ປະມານ 11 ໂມງ ແຕ່ວ່າຍັງໜາວຢູ່ນີ້ ເຫັນບໍ່? 11 ໂມງ 12 ໂມງຍ່າງລະ. ຕອນນີ້ເຮົາຊິໃຫ້ອາວເປັນຕາກ້ອງທຸກຄົນ ໃຫ້ອາວເປັນຕາກ້ອງແລ້ວກໍເຮົາຊິໄປເອົາ. ໜາວ ຈະຕົກແລ້ວບໍ່? ມີແຕ່ເສື້ອອັນນັ້ນ ມັນມີກ້ອນ ແລ້ວ ໜາວ ໜາວທຸກຄົນ. ນີ້ຄືວິຖີຊີວິດຂອງເຮົາທຸກຄົນ ນີ້ແຫຼະ ປະມານນີ້ເນາະ. ນ້ຳໂຕນີ້ເຂົາເອີ້ນວ່ານ້ຳຟ້າ ມັນມີຄວາມໃຫຍ່ແລ້ວກໍເລິກເນາະ. ຢ່າງທີ່ບອກໄປເມື່ອຄືນນີ້ປະມານ 6 ແມັດຂຶ້ນເມືອເນາະ ຄວາມເລິກຂອງມັນ. ນີ້ຄືໂຕນີ້ນີ້ 3 ແມັດປາຍ 3-4 ແມັດນີ້ ເບິ່ງເດີ. ໂອ້ ບໍ່ສຸດ ຕອນນີ້ໃຫ້ອັນອາວນີ້ເປັນຕາກ້ອງໃຫ້ ບໍ່ຮູ້ວ່າຊິເປັນຈັ່ງໃດທຸກຄົນ. ໂອ້ ອາຈານພູມໄດ້ນະ ໝົດ ໝົດ ໝົດ. ໂອ້ ນ້ຳຂຽວສາຍເຢັນໆ ພີ່ນ້ອງ. ຕອນນີ້ບັນຫາກໍຄືມອງມັນຄ້າງຢູ່ຫີນນະ ຕ້ອງໄດ້ລົງ ໄດ້ດຳລົງໄປເອົາເນາະ. ຄ່ອນຂ້າງເລິກ 4 ແມັດປາຍ ແຖວນີ້ນະ 3-4 ແມັດ. ອາຈານເຈຫຍັງນະ? ນ້ຳເຫັນບໍ່ພີ່ນ້ອງ? ຊາຍ ພໍສົມຄວນ. ແລະສຳລັບປາທີ່ເຮົາກິນບໍ່ໝົດ ເຮົາຈະໃສ່ບັ້ງໄວ້ນີ້. ນີ້ຄືວິທີເກັບ ອັນ ຮັກສາປາແບບໃຫ້ມັນຢູ່ດົນ ຄືທາເກືອ ທາແປ້ງນົວໄວ້ ແລ້ວກໍມັນເຮັດ ມັນຄ້າຍໆກັບປາສົ້ມນະ ແຕ່ວ່າບໍ່ແມ່ນປາສົ້ມທຸກຄົນ. ນີ້ຍັດໄປ ຍັດໃສ່ບັ້ງໄມ້ໄຜ່ແບບນີ້ໄວ້ ແລ້ວກໍເອົາກັບໄປບ້ານເນາະທຸກຄົນ. ໂອເຄ ຕອນນີ້ເຮົາກໍກຽມຊິກິນເຂົ້າກັນທຸກຄົນ ເຮັດອາຫານກິນເຂົ້າທ່ຽງ ແລ້ວກໍຍ້າຍຖານທັບທຸກຄົນ. ນີ້ເຫັນແລ້ວ ເຮົາໝັ້ງແລ້ວ ໝັ້ງກາງເຕັນ ແລ້ວກໍຊິຍ້າຍຖານທັບໄປບ່ອນອື່ນເນາະ. ເພາະວ່າຮູ້ສຶກວ່າຂົງເຂດນີ້ບໍ່ຄ່ອຍມີສັດ ຫຼືວ່າຍ້ອນເຮົາບໍ່ຮູ້. ນີ້ ຕອນນີ້ມີຍ່າງກະຮອກ ປາປີ້ງ ໝົກ ອັນນັ້ນເນາະ ໝົກເພ້ຍ ແລ້ວກໍເຄື່ອງໃນກະຮອກ ນີ້ປະມານນີ້ທຸກຄົນ. ໂອເຄ ໂອເຄ ນີ້ຈະເປັນອັນອາຫານສຸດທ້າຍທີ່ເຮົາຈະຢູ່ໃນເຂດນີ້ເນາະ ແລ້ວກໍຫຼັງຈາກນັ້ນເຮົາກໍຈະລ່ອງແພໄປໃຕ້ພຸ້ນ. ບໍ່ເຄີຍມາ ແຕ່ວ່າເຮົາຊິລອງໄປເບິ່ງທຸກຄົນ. ໂອເຄ. ໂອເຄທຸກຄົນເນາະ ຕອນນີ້ເຮົາກໍກິນເຂົ້າອີ່ມແລ້ວ ຮູ້ສຶກວ່າຫິວນອນເນາະ ມັນເມື່ອຍ ເວລາແບບເດີນປ່າໄປໆມາໆນະ ຄ່ອນຂ້າງຂຶ້ນເຂົາລົງດອຍແບບນີ້ເນາະ ເມື່ອຍແຮງ ເຈັບຂາປວດຂາໄປໝົດເລີຍ. ຕອນນີ້ກິນເຂົ້າອີ່ມແລ້ວ ເຮົາຊິຍ້າຍຖານທັບເນາະ. ໂອເຄ ສຳລັບຄລິບນີ້ເຮົາຊິປິດຢູ່ບ່ອນນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມຕິດຕາມເລື່ອງລາວການໃຊ້ຊີວິດຢູ່ໃນປ່າໃນຕອນຕໍ່ໄປເນາະ. ໂອເຄ ຢ່າລືມ ຢ່າລືມເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລ້ກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວເຈີກັນໃໝ່ໃນທຣິບໜ້າເນາະ. ແລ້ວເຈີກັນໃໝ່. ສະບາຍດີ.